ສະບາຍດີຕອນແລງທຸກຄົນ ຊົມພາບບັນຍາກາດຕອນແລງ ນົກກຳລັງບິນເຂົ້າຮັງນີ້ນະ ນົກບິນເຂົ້າຮັງມານີ້ລະ ຈອກໆແຈກໆ ລະດູແລ້ງເຂົ້າມາແລ້ວ ເຫັນບໍ່ ໃບໄມ້ເລີ່ມຫຼົ່ນເລີ່ມຫຍັງແລ້ວທຸກຄົນ. ຄວາມຈິງລະດູນີ້ເປັນລະດູແລ້ງເດ້ ລາວເຮົາບໍ່ມີລະດູໜາວ ອັນນີ້ຄືລະດູແລ້ງຂອງປະເທດລາວເດີ. ລາວເຮົານະມີແຕ່ລະສອງລະດູ ລະດູຝົນກັບລະດູແລ້ງ ແຕ່ວ່າເຮົາກໍເອີ້ນລະດູໜາວ ລະດູໜາວຊັ້ນເດ້ ຄວາມຈິງແລ້ວມັນບໍ່ມີໜາວທຸກຄົນເອີຍ. ເອົາ ຫົດພອງຫົດຜັກ ນີ້ ຫົດພອງຫົດຜັກ ຫົດຜັກ ຫົດຜັກ ຜັກແມ່ເຖົ້າປູກເຮົາກໍຫົດ. ມັກອັນນີ້ແລ້ວ ມັກອັນໃດ? ໝາກໂມແມ່ປູກຄົນນີ້ ຄົນນັ້ນຜັກ ເອົາໝາກໂມອອກມາແລ້ວຫວາ? ແມ່ນ ປູກຄົນໃດຍຸບແລ້ວ ຍຸບຫຍັງ ມັນຮ້ອນ ບໍ່ ມາປູກໃສ່ນອກພີ້ເລີຍ. ບໍ່ ເອົາມາປູກໃສ່ນອກໜານພີ້ ໂອ້ ນີ້ໝາກໂມເອົາມາປູກແລ້ວ ມາປູກໃສ່ນອກໜານບ່ອນລູກຢືນນີ້ເດີ. ນີ້ທຸກຄົນ ຜັກກາດເຮົາຂຶ້ນເສີຍ ປູກຢູ່ໃນເຮືອນບໍ່ໄດ້ກິນ ມາປູກຢູ່ນີ້ໄດ້ກິນເສີຍ ນີ້ ນີ້ ທຸກຄົນ. ຫຼັງຈາກທີ່ເຮົາຫົດໜານຜັກຢູ່ຫັ້ນແລ້ວ ເຮົາກໍໂຕ່ງນ້ຳໃສ່ນີ້ ເຮົາກໍຊິມາຫົດໂຕເຮົາເອົາມາປູກມື້ວານນີ້ ເຫັນບໍ່? ນີ້ ໂອ້ ເຫຼືອຢູ່ ເຫຼືອຢູ່. ຄວາມຈິງແມ່ເຖົ້າກໍຫົດໄປແລ້ວນີ້ ເຫັນບໍ່? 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 ຜັກອີ່ຫຍັງຫັ້ນແຫຼະ ເຂົາຮູ້ ເຂົາເອີ້ນວ່າຜັກອີ່ຫຍັງ ເຮົາບໍ່ຮູ້ ເຂົາບອກວ່າປິດເນາະ ເຂົາບອກວ່າປູກນີ້ ເດັດລະຂຶ້ນ ເດັດລະຂຶ້ນ ວ່າຊັ້ນເດ້ ແບບວ່າບໍ່ຕ້ອງປູກຍາກວ່າຊັ້ນເດ້. ເດັດແລ້ວກໍຂຶ້ນ ເດັດແລ້ວມັນຂຶ້ນ ເດັດແລ້ວມັນຂຶ້ນວ່າຊັ້ນ ປູກເທື່ອດຽວແຈບເລີຍວ່າຊັ້ນເດ້. ປິດນ້ຳເລີຍແມ່ເຖົ້າ ປິດນ້ຳເລີຍ. ມັນຂຶ້ນມາຊິເປັນຕົ້ນຊ່ຳຊອກນີ້ວ່າຊັ້ນ ແລ້ວເຮົາກໍເດັດກິນ ເດັດກິນ ເດັດກິນເລີຍວ່າຊັ້ນ ຕາມທີ່ເພິ່ນວ່າດອກ. ເຮົາມາປູກຄັ້ງແລກນະນີ້ນະ ກໍຂຶ້ນໃຫ້ເຮົາຢູ່ເດ້. ນີ້ ໂອ້ຍ ຊຸມນີ້ຕາຍແລ້ວ ນີ້. ເອົາ ພາລະກິດມື້ນີ້ກໍເສັດສິ້ນ ນົກໜູປູປີ້ງເຕັມຢູ່ນີ້ ຢູ່ປ່ານີ້. ອັນນັ້ນກໍໝາກໜາມຄອບ ໝາກເລັບແມວ ຍັງບໍ່ທັນສຸກເທື່ອ ມັນເປັນຂຽວໆຢູ່ທຸກຄົນ ເປັນຂຽວໆຢູ່. ອັນນີ້ຄືພາບບັນຍາກາດ ຫົດຜັກຫົດເຜິກ ຕອນແລງໆນີ້ທຸກຄົນ ນີ້ຜັກເຮົາເນາະ. ເອົາ ພໍ້ກັນໃໝ່ໃນຄລິບໜ້າກໍແລ້ວກັນເດີ ຄລິບນີ້ໄວ້ຊ່ຳນີ້ລະ.